ອັນນີ້ຜູ້ສາວ ສະບາຍດີ ສາວຊື່ຫຍັງນໍ? ມີແຟນແລ້ວບໍ່? ອໍ ນີ້ແຫຼະຜູ້ສາວເນາະ. ສະບາຍດີ ຊື່ຫຍັງນໍ? ສາວເພັດບໍ່? ສາວເພັດທຸກຄົນ. ແລ້ວກໍຕາມມາດ້ວຍນ້ອງສາວວັນແສງ ແມ່ນບໍ່? ອັນນີ້ເດ້ສາວອີນາ ສາວຫຍັງນໍ? ສາວຫຍັງເກາະ? ອໍ ວັນທອງ. ຝ້າຍຊາຍໃຫ້ສິນສອດຄ່າດອງເປັນເງິນ 19,900,000 ກີບ ເປັນຄຳນີ້ຖືວ່າບໍ່ມີເນາະ. ກົງສົດມື້ສູ່ຂໍ ຫຼື ມື້ແຕ່ງດອງເປັນເງິນ 1,900,000 ກີບ. ລ່າມໃພ້ລ່າມເຂີຍ 18 ລ້ານກີບ. ຊັບເດີມຂອງເຈົ້າສາວ ດິນໄຮ່ໜຶ່ງຕອນ ດິນປຸກສ້າງໜຶ່ງຕອນ. ນັດວັນເວລາການແຕ່ງດອງ ວັນທີ 19 ເດືອນ 4 2025. ນີ້ທຸກຄົນມາແລ້ວ ອັນນີ້ແມ່ນເງິນປົງຄ່າດອງແນ່ເນາະ. ລ້ານໜຶ່ງ 2 ລ້ານນະ ອອກໃບໜຶ່ງ. 1,900,000 ເນີ້ຍ 99 ບໍ່ມີ 9,000 ລະກະແລ້ວ ເອົາແຕ່ 900,000 ນີ້ແຫຼະ. ໄປໃສ່ ນີ້ທຸກຄົນ ນີ້ກໍເປັນໜ້າບ້ານຂອງເຮືອນດອງເນາະ. ດຽວບ່າວເທັກພາທຸກຄົນເຂົ້າໄປໃນງານເນາະ ກໍຈະປະມານນີ້ທຸກຄົນເນາະ. ເປັນດອງນ້ອງຊາຍຂອງບ່າວເທັກເອງເດີທຸກຄົນເນາະ. ກໍຈະມີຜູ້ສາວຮັບບັດເຊີນຢູ່ນີ້ສອງຄົນເນາະ ສອງຫຼືສາມເນາະ ກໍອາດຈະສາມຫຼືສີ່ຄົນພຸ້ນແຫຼະເນາະທຸກຄົນ. ກໍຈະມີອ້າຍໜຸ່ມອ້າຍບ່າວຫຼາຍໆຄົນເນາະ ທີ່ວ່າມາຄອຍຮັບບັດເຊີນຢູ່ນີ້ເນາະ ລວມທັງນ້ອງຊາຍຂອງບ່າວເທັກກໍມີຢູ່ໃນນີ້ເນາະ. ອັນນີ້ແມ່ນນ້ອງຊາຍຂອງບ່າວເທັກມາເລີຍເດ້ເນາະ. ເປັນງານດອງຢູ່ທີ່ບ້ານມີໄຊເດີທຸກຄົນເນາະ ເປັນງານດອງຂອງຊົນເຜົ່າໄປເນາະ. ອັນນີ້ຜູ້ສາວ ສະບາຍດີ ສາວຊື່ຫຍັງນໍ? ມີແຟນແລ້ວບໍ່? ອໍ ນີ້ແຫຼະຜູ້ສາວເນາະ. ອັນນີ້ລັດຢູ່ປະຕູເບື້ອງຊ້າຍເນາະທຸກຄົນ. ອັນນີ້ປະຕູເບື້ອງຂວາ. ສະບາຍດີ ຊື່ຫຍັງນໍ? ສາວເພັດບໍ່? ສາວເພັດທຸກຄົນ. ແລ້ວກໍຕາມມາດ້ວຍນ້ອງສາວວັນແສງ ແມ່ນບໍ່? ອັນນີ້ເດ້ສາວອີນາ ສາວຫຍັງນໍ? ສາວຫຍັງເກາະ? ອໍ ວັນທອງ. ແລ້ວກໍອ້າຍບ່າວ ອ້າຍບ່າວນ້ອງສາຍຫຼ້ານີ້ທຸກຄົນ. ກໍຈະມີແຂກເຂົ້າມາເລື້ອຍໆທຸກຄົນເນາະ ກໍຈະມີການຮັບບັດເຊີນຢູ່ນີ້ເນາະ. ກໍອັນນີ້ກໍຈະເປັນກ່ອງບັດເຊີນເດ້ທຸກຄົນ. ພິທີຮັບກໍຈະມີເບຍຈອກໜຶ່ງເນາະ ແລ້ວກໍຂອງກັບຂອງແກ້ມເນາະ. ຖ້າບາງຄົນກໍບໍ່ເອົາເນາະ ບາງຄົນກໍເອົາທຸກຄົນ. ອັນນີ້ກໍຄືແຂກເດີທຸກຄົນເນາະ. ສະຖານທີ່ກໍອາດຈະບໍ່ພຽງປານໃດທຸກຄົນເນາະ ເພາະວ່າມັນກໍອາດຈະມີບ່ອນສັ່ນບ່ອນເປັນໂນນໜ້ອຍໜຶ່ງເນາະ ກໍຈະຢູ່ນຳຮ່ອມນຳແຈຕາມບ່ອນນີ້ແຫຼະທຸກຄົນເນາະ. ແລ້ວກໍຈະມີຢູ່ເທິງພຸ້ນອີກນະ. ຄອນບ່າວເດ້ ໄອ້ມີ ຈຸກາ. ຕາມສະບາຍເດີ. ເຈົ້າພາບຕິເຈົ້ານະ. ກໍມ່ວນໄປຢ່າງໜຶ່ງນະທຸກຄົນເນາະ ດອງຢູ່ທີ່ເຂດນອກຈັ່ງຊີ້ເນາະ ເພາະວ່າບ່າວເທັກ ສ່ວນໃຫຍ່ບ່າວເທັກກໍຢູ່ເມືອງໄຊສະຖານ ກໍຈະມີໄດ້ເຂົ້າຮ່ວມແບບນີ້ເລື້ອຍໆນະ. ສະບາຍດີ ສະບາຍດີ. ເອົາຈອກກ່ອນແມ່. ມາເອົາຈອກ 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 ເອົາຈອກກ່ອນ ເອົາຈອກກ່ອນ ເອົາກ່ອນ ຜິດຮີດເຂົາເຈົ້າ. ເອີຍ ສາວງາມເນາະ ເລາະ ຍົກ ຍົມ ເອົາຈອກ ຜິດຮີດໃດ. ເອົາ ຮີດຫຼັງໄມເຂົາບໍ່ເອົາກໍໄດ້. ເອົາ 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 ເອົາຢ່າງດຽວ. ແມ່ ກ້ອງນະ ໄປທາງນັ້ນໜຶ່ງກ່ອນແມ່. ມັນໄດ້ຕິວ່ານ້ອຍກ່ອນນັ້ນເນາະ ຕິວ່ານ້ອຍພໍໄດ້ຫັ້ນນັ້ນເນາະ ຕິວ່າບໍ່ດິບບໍ່ຈັກເລີຍວ່າ. ຮູ້ຈັກໝົດທຸກຄົນເນາະ ເຂົາເຈົ້ານີ້ ບ່າວເທັກຮູ້ຈັກໝົດທຸກຄົນເລີຍເດ້ນີ້. ດຽວຈະໄປຖ່າຍບັນຍາກາດຢູ່ພາຍໃນງານເທິງໃຫ້ທຸກຄົນໄດ້ເບິ່ງ. ບ່າວເທັກມາຮອດເນາະ ຕອນນີ້ກໍປະມານ 10 ໂມງປາຍແລ້ວທຸກຄົນ. ຍັງບໍ່ທັນໄດ້ເຂົ້າພາຂວັນເທື່ອເນາະ ຍັງບໍ່ທັນໄດ້ມັດແຂນເທື່ອ ເພາະວ່າມາຮອດແລ້ວເຂົາເຈົ້າເຮັດຮີດຢູ່ເນາະ ແລ້ວກໍຕອນນີ້ເພິ່ນກຳລັງຕົກລົງກ່ຽວກັບຄ່າດອກຄ່າດອງຢູ່ເນາະ ແຕ່ວ່າເຂົາເຈົ້າແບບລາຍງານກັນນະທຸກຄົນເນາະ ເຮັດບົດບັນທຶກກັນປະມານນີ້ຕິເນາະ ຕາມຮີດຕາມຄອງຂອງຊົນເຜົ່າໄປເນາະທຸກຄົນ. ເບິ່ງບັນຍາກາດຈະເປັນແນວໃດ ຈະເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງວ່າດອງຊົນເຜົ່າໄປໃນຂັ້ນຕອນເປັນແນວໃດເນາະ ເພາະວ່າຕອນນີ້ຍັງບໍ່ທັນໄດ້ຜູກຄໍຕໍ່ແຂນເທື່ອເນາະ ກໍຄືເຈົ້າເວົ້າກັນຢູ່ນີ້ກໍຄືເປັນການເວົ້າເລື່ອງສິນຊອກສິນສອດນະ ເພາະວ່າເຖົ້າແກ່ຝ່າຍຍິງ ແລະ ເຖົ້າແກ່ຝ່າຍຊາຍເນາະ ມາລຸລ່ວງໃຫ້ກັນຟັງເນາະ ລວມຈະມີເຈົ້າບ່າວເຈົ້າສາວມານັ່ງຟັງນຳ. ສ່ວນວ່າຂັ້ນຕອນຕໍ່ໄປຈະເປັນແນວໃດ ດຽວເກັບພາບບັນຍາກາດໃຫ້ທຸກຄົນໄດ້ເບິ່ງເປັນແຕ່ລະໄລຍະ. ສ່ວນບັນຍາກາດຢູ່ຂ້າງໆກໍ ຕໍ່ໄປກໍອາດຈະເປັນການຈັດຕັ້ງບ້ານມາ ກໍມາເວົ້າຮີດເວົ້າຄອງ ແລ້ວກໍຊິມັດແຂນແຫຼະທຸກຄົນ. ເອົາ ອັນນີ້ຂອງສົດ ຂອງສົດນີ້ 990,000 ກີບ. ຂອງນ້ອຍແທ້ 9 ລ້ານ. ເຄີຍສູ້ ແຕ່ວ່າກໍໄດ້ ແຕ່ວ່າທີນີ້ກໍຍັງເພິ່ນຢູ່ລົງຫັ້ນແຫຼະເນາະ ແຕ່ວ່າແມ່ນຕັດໝົດເດ້ ຄັນສົມມຸດວ່າລະດັບ 19 ລ້ານນີ້ ແປໄດ້ສົດ 9 ແສນນີ້ກໍໂອເຄເດ້. ມາຈະໄດ້ເປັນ ຢ່າງໃດນະຄັບ ມຶງ 2,999,000 ນີ້ກໍຢ່າ ມຶງສົດໄປກິນກັນໄດ້ ແຕ່ລະທີ່ມັນຄືຈັ່ງນັ້ນເດ້. ອັນໃດອຸດົກເນາະ ມັນອີກກວ່າເປີເຊັນອຸດົກມາ ຕົວຢ່າງດຳ 10 ລ້ານບໍ 20 ລ້ານບໍ ຕົວຢ່າງໄປຂຽນໄດ້ເນາະ ແຕ່ປົງສົດແດ່ ມຶງລະດັບມາລ້ານບໍ ລ້ານປາຍບໍ ກໍແຄ່ໜ້ອຍໜຶ່ງ. ນີ້ມັນ 19 ລ້ານນີ້ ໄປປົງໂດຍສົດໄດ້ 9 ແສນປາຍນີ້ ໄອ້ເໝາະສົມໃນການຈັດຕັ້ງ ຫຼືວ່າແຂກຄົນ ແລະ ອາເລປັງນີ້ ບັນດາຫາໃນອຸດວົງການນີ້ ໄອ້ເໝາະສົມໃຫ້ໄດ້ ແຕ່ວ່າ ນີ້ ມາຟັງມາ ຈັກ ມີກິວ ມາກິນເລີຍນະ ແບບ ໄລ່ຢູ່ນີ້ເນາະ ອັນນ່າ ເພື່ອເປັນກຽດ ແລະ ເປັນສິລິມົງຄົນເນາະ ຄົນຮັບເອົາທັງແມ່ທັງລຸງຕາຕາ ແລ້ວອັນນີ້ເຮົາເຈີໝົດເຈີສົມໃນທະເລຢາງກິລານີ້ 2,999,000 ກີບນະ ແລ້ວຄັນສົມມຸດວ່າເງິນນະ ເງິນນີ້ໄລ່ຈັ່ງນີ້ ແລະ ແມ່ນວ່າເລ ບັນຫານະ ປ້າເອີ້ມໃນແຄະແມ່ນາງນ້ອຍທັງໝົດເນາະ ໄອ້ຮ່າງ ໄອ້ໝາຍ ໄອ້ມີຜິດອີນະ ອາເມຜິດຊິ ຄຣອງ ຄຣອງຜິດຊິ ອາເມເລີຍ ເຢພາຂ້າງນັ້ນ ຄືວ່າປາມເປັນອັນລຳໄພລຳເຄີຍໄປແລ້ວກໍແລ້ວນະ ແຕ່ວ່າເຢ 2,999,000 ແລ້ວ ຄົງສົມລົດຕັກເອົາລະເມຊະ ນີ້ແຫຼະຄວາມຈິງນີ້ ວ່າເງິນເມເດ້ ສົມມຸດວ່າເນາະ ເງິນຄົນທີ່ຈ່າຍເດ້ ກໍເງິນປ້າເອີ້ມເດ້ ບໍ່ແມ່ນເດ້ ແຕ່ໂອນເດ້ ຈາກເມຕ້ອງມາລົງໄປແມ່ນເນາະ ປ້າເອີ້ມກໍຈັກແລະຈັກຫາເດ້ ສົມມຸດນະ ຕ້ອງກໍໄລ່ລວມແລ້ວ ເປັນຄ່ານ້ຳນົມ ເປັນນັ້ນນະ ໄລ່ນະເນາະ ຄົນເອົານຳເມ ເປັນໄລ່ຄວາມຈິງເນາະ ໄລ່ແມ່ນະ ແຕ່ງອະທິບາຍໃຫ້ຟັງແດ່ ຕົວຢ່າງເງິນນີ້ອາດຈະໄດ້ 19,999,000 ກີບ ແຕ່ວ່າເງິນສົດມີໄດ້ 909,000 ກີບ ແລະ ເໝາະສົມເນາະ ມັນອາດຈະແມ່ນມັນຄົງວ່າມັນຕົກນະ ແຕ່ວ່າເງິນນີ້ບໍ່ແມ່ນວ່າຈະແລະແຕ່ລັກສະນະມີໄດ້ເນາະ ປ້າເອີ້ມ ປ້າເອີ້ມກໍພວກເຂົາລົງນ້ອຍຄືນີ້ຊະ. ໂອ້ຍ ມັນເປັນໂດຍສະເພາະ ຝ່າຍຊາຍປຸງສົດໃຫ້ຝ່າຍຍິງ ໃນລັກສະນະແບບວ່າເອົາລະເມນະ ພວກຄ່າດອງ ພວກຄ່າດອງ 1,999,000 ຄັນໄລ່ເລີຍກໍແມ່ນມັນເປັນຄ່າດອງ ແມ່ນກະແມ່ນ ປຸງສົດ ແຕ່ຄ່າດອງໃຫ້ຢູ່ 19 ລ້ານໃນທຶນນີ້ເນາະ ເຂົ້າໃຈ ອັນນີ້ແມ່ນຄ່າດອງ ຄ່າດອງໃນອັນໜຶ່ງນີ້ ຈະເຂົ້າໃຈນະ ຄ່າອັນ ຄ່າສິນສອດ ຄ່າດອງນີ້ ລັກສະນະອັນຖ້າຄືແປ້ເນາະ ເທື່ອເນາະ ແປ້ນີ້ເງິນ 19 ລ້ານນີ້ ໄອ້ແມ່ນໂອນຕັກອັນນ່າ ອັນນ່າກໍໄດ້ ເອົາໂອນຕັກລຸງຕັກຕາ ໂອນຕັກເອົາຕັກເມໄດ້ ແບ່ງໜ້ອຍໄດ້ນີ້ແຫຼະ 19 ລ້ານ ອ້າຍຈະຄ້າງໃຫ້ຕື່ມໄດ໋ ປຸງສົດໂດຍຕົວຈິງເລີຍນະ ແຕ່ວ່າແອນີ້ ຂໍໜ້ອຍນີ້ ປົງແຕ່ລ້ານເກົ້າແສນ 1,999,000 ນີ້ ເອົາ ຕາມນັ້ນ ຕົວນັ້ນມາປົງແລ້ວ ອັນນອກຈາກນັ້ນແລ້ວ ຍາກກັບປາເນາະ ລະດັບປີເອກເນາະ ອັນຫຼຸດແຕ່ມື້ໜ້າ ມື້ໜ້າ 99,000 ບໍ່ໄດ້ ປີນັ້ນບໍ່ວ່າແລ້ວ ອັນນີ້ມັນ ອັນນັ້ນບໍ່ໄດ້ 900,000 ຈິງອະ ແຕ່ເກົ່າອັນນັ້ນຕະຫຼອດ ຢູ່ນີ້ 1,900,000 ກັນນັ້ນແຫຼະ ໂອ້ ອັນອື່ນນີ້ ໄອ້ມີຄົນແຕ່ງດອງດອກ ໄອ້ປອນໄລ່ແຕ່ງໄລ່ໜ້າດອກ 1,900,000 ປົງສົດກ່ອນ ເຫຼືອນະ ປະໄວ້ກ່ອນ. ເວົ້າຍາກ ເຂົາບໍ່ເອົາລູກສາວໃຫ້ໃດ. ນີ້ທຸກຄົນມາລະ ອັນນີ້ແມ່ນເງິນປົງຄ່າດອງແນ່ເນາະ. ລ້ານໜຶ່ງ 2 ລ້ານນະ ອອກໃບໜຶ່ງ. 1,900,000 ເນີ້ຍ 99 ບໍ່ມີ 9,000 ລະກະແລ້ວ ເອົາແຕ່ 900,000 ນີ້ແຫຼະ ໄປໃສ່ 9,000 ກໍມີ 9 ກີບກໍມີອີກ 9 ກີບບໍ່ເອົາແຫຼະ ມັນບໍ່ມີແລ້ວ ໝົດຍົກແລ້ວ. ເອົາ ນີ້ແຕ່ປ້າຍົກໃຫ້ມານີ້ ຍົກໃຫ້ ຍົກນຳແມ່ນະ. ເພິ່ນຊິມອບເງິນຄ່າດອງໃຫ້ຄົນໃຫ້ແມ່ເຖົ້າບໍ? ພໍ່ເຖົ້າເດ? ພໍ່ເຖົ້າຢູ່. ອັນນີ້ແມ່ນຮີດແອເດ້ ຮີດລາວ ຂອງລາວ. ເຈົ້າເຂົ້າລະ ເຂົາເຈົ້າເຂົ້າໃຈລະ. ໃຈເຢັນ ມັນກັບງາເນາະ. ຖ່າຍເພງບໍ່ໄດ້ເດ້ ຖ່າຍເພງຂອງລູກບໍ່ໄດ້ເດ້. ໄດ້ຢູ່ ແລ້ວເນາະ. ຮຽບຮ້ອຍທຸກຄົນ. ຂັ້ນຕອນຕໍ່ໄປຊິເປັນແນວໃດ ດຽວເກັບພາບໃຫ້ເບິ່ງເນາະ. ເຮັດຫຍັງຕໍ່ບັດນີ້? ນີ້ ເຮັດຫຍັງຕໍ່ນະ? ເຮັດການຈັດຕັ້ງ. ອໍ ອັນນີ້ແມ່ນບ່ວງການຈັດຕັ້ງບ້ານ. ເອີຍ ມີຫຼາຍຂັ້ນຫຼາຍຕອນທຸກຄົນ ມີຂັ້ນຕອນ. ອັນນີ້ແມ່ນມອບຂັນໃຫ້ການຈັດຕັ້ງບ້ານເນາະ. ນີ້ກໍຄືການຈັດຕັ້ງບ້ານ. ຖືວ່າຕັ້ງແຕ່ເຊົ້າມານີ້ ຖືວ່າຮີດຫຼາຍຄັກທຸກຄົນເນາະ. ບໍ່ເທັກມາບໍ່ທັນເນາະ ຕອນຊ່ວງແຫ່ເຂີຍເນາະ ແຕ່ວ່າບໍ່ເທັກມາທັນຕອນເຂົາເຈົ້າມາປົງຄ່າສິນສອດຄ່າດອງເຂົາເຈົ້ານີ້ເນາະ. ແຕ່ວ່າດຽວນີ້ກໍຍັງເຮັດຮີດຢູ່ເນາະ. ອັນນີ້ແມ່ນອາດຈະເປັນຂັ້ນຕອນມອບຂັນເນາະ ໃຫ້ການຈັດຕັ້ງບ້ານທີ່ວ່າມາເວົ້າມາວ່າເນາະ ໃນງານ. ໃນຜ້າກໍຈະມີໝາກເບັງເນາະ ກໍມີທຽນ ມີຢາສູບທຸກຄົນ ແລ້ວກໍມີເງິນ. ເງິນນີ້ບໍ່ຮູ້ວ່າເທົ່າໃດເນາະ ບໍ່ເທັກບໍ່ໄດ້ໄປນຳ. ຕູ້ໃນໃຫ້ມີເວລາເນາະ ເອົາເນາະ. ອັນນີ້ກໍຂໍອະນຸຍາດນຳທ່ານສະຫາຍເນາະ ທ່ານ ອີງຕາມວຽກທີ່ຮັບຜິດຊອບເນາະ ກ່ຽວກັບອັນນາວຽກພາຍໃນຂອງບ້ານ ກໍເປັນຕົ້ນກໍຄືການແຕ່ງດອງແຕ່ງງານເນາະ ນີ້ກໍຄືວ່າການທຳຫາການຢ້ຽມເນາະ ລະຫວ່າງສອງກັບສອງຝ່າຍ ກໍຖືວ່າໄດ້ເປັນທາງການແລ້ວເນາະ ສອງກັບສອງຝ່າຍກໍຖືວ່າໄດ້ຕົກລົງເນາະ ເປັນເອກະພາບ ອັນນາ ອັນນີ້ຂໍອະນຸຍາດ ເປັນທຳນຽມ ເປັນຕາມຂອງການກະທຳທີ່ວ່າ ແຕ່ລະຝ່າຍເນາະ ອັນນາ ວາງເພື່ອເຮົາເນາະ ໄດ້ ບໍ່ທັນໄດ້ອັນນາໄປບອກເນາະ ອັນນີ້ກໍແຈ້ງແນວນັ້ນແຫຼະ. ແຕ່ວ່າກ່ອນອື່ນກໍຂໍຮຽນທາງອຳນາດການປົກຄອງບ້ານສະໝະເນາະ ທີ່ນັບຖືຢ່າງສູງ ຮຽນບັນດາອຳນາດການປົກຄອງບ້ານພິໄສທີ່ນັບຖື ແລະ ຮັກແພງ ບັນດາທ່ານເນາະ ລຸງຕາ ສອງກັບສອງຝ່າຍ ຍາດຕິພີ່ນ້ອງ ບ່າວສາວທີ່ນັບຖື ແລະ ຮັກແພງທັງຫຼາຍເນາະ. ຂ້າພະເຈົ້າໃນນາມທີ່ຮັບວຽກໃນ ແລ້ວກໍຜ່ານບົດບັນທຶກການສູ່ຂໍເນາະ ຂໍອະນຸຍາດເດ້ ບົດບັນທຶກການສູ່ຂໍບ່າວສາວ ອີງຕາມກົດໝາຍວ່າດ້ວຍຄອບຄົວ ສະບັບເລກທີ 05 ສສ ລົງວັນທີ 26 ກໍລະກົດ 2008 ອີງຕາມກົດໝາຍວ່າດ້ວຍທະບຽນຄອບຄົວ ສະບັບປັບປຸງ ເລກທີ 44 ສສ ລົງວັນທີ 14 ມິຖຸນາ 2018 ອີງຕາມຄວາມມັກຮັກຂອງຄູ່ບ່າວສາວ ໃນວັນທີ 19 ເດືອນ 4 2025 ຢູ່ເຮືອນຂອງທ່ານສັນ ຢູ່ໜ່ວຍ 10 ບ້ານມີໄຊ ເມືອງໄຊສະຖານ ແຂວງໄຊຍະບູລີ ໄດ້ມີການສູ່ຂໍບ່າວສາວ ເພື່ອເອົາກັນເປັນຜົວເມຍຕາມຮີດຄອງປະເພນີ ລະຫວ່າງທ້າວວຽງທອງ ອາຍຸ 26 ປີ ວັນເດືອນປີເກີດ ວັນທີ 13 ເດືອນ 8 1998 ອາຊີບປະຊາຊົນ ເຊື້ອຊາດລາວ ສັນຊາດລາວ ຊົນເຜົ່າໄຕ ສາສະໜາຖືຜີ ແລະ ນາງແຖມ ວັນເດືອນປີເກີດ ວັນທີ 10 ເດືອນ 3 2006 ອາຊີບປະຊາຊົນ ເຊື້ອຊາດລາວ ສັນຊາດລາວ ຊົນເຜົ່າໄຕ ສາສະໜາຜີ. ຝ່າຍຊາຍປະກອບມີ ໜຶ່ງ ທ່ານຈັນທີ ຜູ້ເປັນລຸງ, ສອງ ທ່ານສົມພານ ຜູ້ເປັນລຸງ, ສາມ ທ່ານຄອນແກ້ວ ຫຼວງສົມພັນ ຜູ້ເປັນລຸງ. ຝ່າຍຍິງປະກອບມີ ໜຶ່ງ ທ່ານສັນ ຜູ້ເປັນພໍ່, ສອງ ທ່ານພູໄຊ ຜູ້ເປັນລຸງ, ສາມ ທ່ານບຸເລີດ ທ່ານ ແມ່ນເນາະ ບຸເລີດເນາະ ຜູ້ເປັນລຸງ. ຜ່ານການປຶກສາຫາລືທັງສອງຝ່າຍໄດ້ຕົກລົງເປັນເອກະພາບດັ່ງນີ້ ຝ່າຍຊາຍເມື່ອສິນສອດຄ່າດອງເປັນເງິນ 19,900,000 ກີບ ເປັນຄຳໃນຖືວ່າບໍ່ມີເນາະ. ກົງສົດມື້ສູ່ຂໍ ຫຼື ມື້ແຕ່ງດອງເປັນເງິນ 1,900,000 ກີບ. ລ່າມໃພ້ລ່າມເຂີຍ 18 ລ້ານກີບ. ລຳໄພລຳເຄິ່ງ. ລຳໄພລຳເຄິ່ງ ຂຽນນີ້ ເລື່ອງບ່ອນຢູ່ບ່ອນນອນ 50 50 ເປີເຊັນ ອາຫານການກິນມື້ແຕ່ງດອງ 70,150,000 ກີບ ຊັບເດີມຂອງເຈົ້າບ່າວ ງົວໜຶ່ງໂຕ ຄວາຍໜຶ່ງໂຕ ລົດຈັກໜຶ່ງຄັນ ແລ້ວກະຄຳ 1 ບາດ ດິນໄຮ່ໜຶ່ງຕອນ. ຊັບເດີມຂອງເຈົ້າສາວ ດິນໄຮ່ໜຶ່ງຕອນ ດິນປຸກສ້າງໜຶ່ງຕອນ ນັດວັນເວລາການແຕ່ງດອງ ວັນທີ 19 ເດືອນ 4 2025 ເພື່ອເຮັດໃຫ້ການສູ່ຂໍຕົກລົງກັນຂ້າງເທິງນັ້ນ ໄດ້ຮັບການຈັດຕັ້ງທັງສອງຝ່າຍ ມີຂໍ້ຜູກພັນກັນດັ່ງນີ້ ຖ້າມີຝ່າຍໃດຝ່າຍໜຶ່ງຫາກບໍ່ປະຕິບັດຕາມບົດບັນທຶກທີ່ໄດ້ຕົກລົງກັນນີ້ ແມ່ນຕ້ອງຮັບຜິດຊອບຕໍ່ກົດໝາຍວ່າດ້ວຍຄອບຄົວ ກ່ຽວກັບເນື່ອງຈາກການ ກ່ຽວກັບການທົດແທນຄວາມເສຍຫາຍ ເນື່ອງຈາກການບໍ່ປະຕິບັດຕາມການສູ່ຂໍ. ບົດບັນທຶກສະບັບນີ້ອ່ານສອງໜ້າທັງສອງຝ່າຍ ແລະ ເຫັນວ່າຖືກຕ້ອງຕາມການປຶກສາຫາລື. ສະນັ້ນ ພ້ອມກັນລົງລາຍເຊັນໄວ້ເປັນຫຼັກຖານເນາະ. ແຕ່ວ່າອັນນີ້ກະທັງສອງຝ່າຍກະຖືວ່າຕົກລົງ ຫຼືວ່າແນວໃດເນາະ ກະຂໍອະນຸຍາດ ແລ້ວກະການຜ່ານບົດບັນທຶກ ແລ້ວກະຖືວ່າວັນນີ້ກະຖືໝົດ ມີອັນໃດເນາະທີ່ວ່າມັນໜ້ອຍ ອັນໃດມັນຫຼາຍ ທີ່ວ່າບໍ່ຄົບບໍ່ຖ້ວນຕາມການປຶກສາຫາລື ບາງເທື່ອກະຜູ້ຂຽນເນາະ ບາງເທື່ອກະຂຽນລື່ນກະມີ ບາງເທື່ອກະຂຽນຫຼຸດກະມີນະ ວ່າເໝາະສົມແລ້ວບໍ່ເນາະ. ເອົາ ຂໍອະນຸຍາດກັບອັນນ່າ ລຸງຕາທັງສອງຝັ່ງສອງຝ່າຍ ແລ້ວກໍຖືວ່າການປຶກສາຫາລືກໍຄືຢ່າງນັ້ນແລ້ວ ແຕ່ວ່ານີ້ກໍມີນະ ມີແຕ່ການປຶກສາຫາລືເນາະ ແລ້ວກໍມີແຕ່ການແນະນຳເດີ ຄົນລັກສະນະຜູ້ບ່າວສາວເປັນຕົ້ນ ແລ້ວກໍຝ່າຍໜ້າເນາະ ຈະມີຄວາມຄິດຄວາມເຫັນຄືຢ່າງນັ້ນ ແລ້ວກໍແນະນຳເນາະ ກໍຖ້າແນະນຳນີ້ນະ ໃຜມີໂອກາດໄດ້ເນາະ ເອົາເນາະ. ແມ່ນໆ ແລ້ວອັນນີ້ເຮົາ ເອົາ ຕິດຕາມຟັງນະ ໄດ້ແນ່ເນາະ ຖືວ່າຕາງໜ້າອຳນາດການປົກຄອງ ແລ້ວກໍຕາງໜ້າການຈັດຕັ້ງ ແລ້ວກໍພໍມີຄວາມຄິດຄວາມເຫັນຫຍັງຄືຈະແນະເນາະ ວ່າໃນຜ່ານມາ ເປັນພຽງແຕ່ຂວັນມ່ອນຂວັນບ່າວເດ້ ແຕ່ວ່າຍາມນັ້ນໃນປ້ານີ້ເປັນຄູ່ບ່າວສາວແລ້ວ ແມ່ນ ປ້ານີ້ເປັນຄອບເປັນຄົວແລ້ວ ປ້ານີ້ລັກສະນະວ່າຜ່ານມານີ້ເປັນອັນນ່າຄູ່ບ່າວສາວເນາະ ເຖິງວ່າເພິ່ນນ້ອຍແຊະວ່າງກະຢ່າ ແຕ່ປ້ານີ້ມັກແຕ່ນ້ອຍອອກໃຫ້ເປັນໃດ ຕ້ອງມັກເພິ່ນມັກຢາຍເນາະ ມັກເອົາມັກມີ ແລ້ວກໍມັກການກະຕັ້ງເນາະ.